ນັບ 200 ໂຕ ເພື່ອຊິຄົບສອງ ເປັນຕາຮັກແທ້. ປາໂທ້ ໂຕນີ້ໂຕໃຫຍ່ ພ້ອມກິນແລ້ວທຸກຄົນ. ໄດ້ຫຍັງຫຼາຍທຸກຄົນ ເອົາໄປເອົາມາແນວກິນກໍຫຼາຍ ແຕ່ວ່າບໍ່ຈັກຊິຊື້. ໄດ້ໝາກແຕງນີ້ເມືອຕຳ. ພໍ່ແມ່ພີ່ນ້ອງ ພົບພໍ້ກັບສາວດາຄືເກົ່າ ຊ່ອງພູລະດາສາວລາວ ພີ່ນ້ອງ. ມື້ນີ້ເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງພູລະດາ ເບິດສູ່ຜູ້ສູ່ຄົນເນາະພີ່ນ້ອງ. ມື້ນີ້ສາວດາກະຊິໄປປ່ຽນຢາງແຂ້ວ ຖືວ່າເຫຼັກແຂ້ວທີ່ສາວດາດັດຟັນຫັ້ນນະທຸກຄົນເນາະ. ສາວດາຊິໄປກັບໝູ່ເນາະ ໄປກັບພໍ່ສ່ຽວ ເພິ່ນຊິມາຮັບເອົາ. ຫຼັງຈາກທີ່ສາວດາບໍ່ໄດ້ໄປປະມານ 2 ເດືອນທຸກຄົນ 2-3 ເດືອນເນາະ ສາວດາບໍ່ໄດ້ລົງໄປປ່ຽນເຫຼັກແຂ້ວ ຫຼືວ່າຢາງແຂ້ວ ໄປກວດເບິ່ງເນາະ. ບໍ່ຮູ້ວ່າຕອນນີ້ເຮົາຊິເອົາເຫຼັກອອກໄດ້ຫຼືບໍ່ເນາະ ເພາະວ່າສາວດາດັດຟັນມານີ້ກະປະມານ 2 ປີ ເກືອບ 3 ປີໄດ້ແລ້ວເນາະ ນີ້ນະທຸກຄົນ. ສາວດາກະຊິໄປໃຫ້ແພດເພິ່ນກວດເບິ່ງວ່າສາມາດຊິເອົາອອກໄດ້ບໍ່ ຫຼືວ່າຊິໃສ່ເຫຼັກຕໍ່ເນາະ. ເຮົາກະຊິໄປມື້ ຍັງລໍຖ້າພໍ່ສ່ຽວເພິ່ນມາຮັບເອົານະ ຖ້າເພິ່ນທຸກຄົນ. ໄປລົດເພິ່ນນະມື້ນີ້. ສາວດາກໍຕື່ນແຕ່ເຊົ້າ ມາກຽມເຄື່ອງກຽມຂອງແລ້ວຮຽບຮ້ອຍເນາະ ເພາະວ່າສາວດາກໍບໍ່ທັນໄດ້ລົງບ້ານນະທຸກຄົນເນາະ. ສາວດາຍັງຢູ່ບ້ານແຟນຢູ່ ຢູ່ເມືອງເລົ່າງາມທຸກຄົນ. ໂອ້ຍ ກຽມລົດຈັກລົດລາງໄປນຳໄດ໋ນີ້. ກຽມລົດຈັກໄປນຳໝູ່. ເຂົາກໍມີຄົນລາຍງານວ່າແປງໄດ້ຈັກຕອກຈັກຕົ້ນ ແລ້ວກໍໄປລາຍງານຫົວໜ້າເທົ່ານັ້ນ. ເຕັມລົດ. ແປງເຂົາເອົາອອກບໍ່ທັນເບິດ ກໍຊິເອົາຂັບລົດ ສາມກຸ້ມຄ່າ ລົດແລ່ນຄືຊິບໍ່ຮອດໃສ. ລົດແລ່ນມີຢູ່ປະມານ 2 ລ້ານ. ຮອດແລ້ວ ເຮົາກໍຊິມາແວ່ກິນເຂົ້າກ່ອນເດີພີ່ນ້ອງ ຫິວເຂົ້າ. ເອົາຫຍັງແດ່? ຢາກກິນຕັບອີກເນາະ. ກິນເຂົ້າ ແວ່ກິນເຂົ້າກ່ອນ. ກິນເຂົ້າ ມີປີ້ງປາພີ່ນ້ອງ. ແຊບບໍ່ແຈ່ວຫະ? ແຈ່ວປາແດກເນາະ. ກິນເຂົ້າກ່ອນ ເພາະວ່າຫິວເຂົ້າແຮງ ອອກມາເຊົ້າກໍບໍ່ທັນໄດ້ກິນ. ກິນແລ້ວ ແຕ່ວ່າກິນອີ່ຫຍັງ? ກິນຂະໜົມໂອວັນຕິນ. ສອງສ່ຽວຫິວເຂົ້າ. ໄປຕໍ່ ໄປເອົານ້ຳຈັບອອກແຕ່ແຂ້ວຕໍ່ ກິນເຂົ້າແລ້ວຮຽບຮ້ອຍແລ້ວກໍໄດ້. ດັງຄັກໄອ້ທອດ. ພໍ່ສ່ຽວພາເລາະມື້ນີ້ ຢູ່ຫວ່າງໃດເກາະ ບໍ່ໄດ້ມາເຫິງແລ້ວ. ຕອນນີ້ສາວດາກໍມາຮອດຄລີນິກແຂ້ວແລ້ວນະທຸກຄົນ ກຳລັງຊິເຂົ້າ. ວ້າວ ໂອ້ ບໍ່ໄດ້ມາຫຼາຍເດືອນ. ຫຼັງຈາກທີ່ເຮົາເຮັດແຂ້ວແລ້ວ ເຮົາກໍຊິມາເຂົ້າຕະຫຼາດສາລະວັນທຸກຄົນເນາະ. ຕະຫຼາດແຂວງສາລະວັນເດ້. ເຮົາຈັ່ງຊິເມືອ ເຮົາຊິມາຫາແນວກິນກ່ອນເນາະ ຕະຫຼາດໃຫຍ່. ວ້າ ຄົນຫຼາຍອີ່ຫຼີ ແນວກິນແນວຢາກກໍບໍ່ອຶດ ຜັກຫຍ້າ. ວ້າໂທ້ ມາແຕ່ສະອອນບັກເຂືອພຸ້ນ. ຕະຫຼາດແຂວງສາລະວັນພີ່ນ້ອງ. ໂອ້ ມີປາ ມີນົກ ມີແລ່ນ ມີຄົບທຸກຢ່າງ. ໂອ້ໂຫ. ຄົນກໍຫຼາຍ ເລາະເບິ່ງ ປ້າ ຜູ້ໄປບ່ອນນະ ບ່ອນແຈ້ເບືອງ. ຫຼາຍຂະໜາດ ຊິກິນຫຍັງໄດ້ບາດນີ້? ໂອ້ ມາເບິ່ງໂຊນນີ້ອີກທຸກຄົນເອີຍ ເຈົ້າຂາຍຜັກຂາຍຫຍັງ ຂາຍໝາກແຕງ ເອົາຫຍັງພໍ່ສ່ຽວນີ້ ໝາກແຕງບໍ່? ເດ້ ນີ້ໜ່ວຍນີ້ງາມນີ້ ຄືຊິ ຫຼືວ່າສີຂາວນຳເຈົ້າຈັບ ເຈົ້າຊື້ບັກແຕງ ເທົ່າໃດລະອັນນັ້ນ? 20,000 ໂອ້ ບໍ່ແຖມໃຫ້ໄດ້ບໍ່? ແຖມລະ ຊື້ບັກເງາະກ່ອນພີ່ນ້ອງ ເອົາໜ່ວຍງາມໆແດ່. ເອົາ 2 ໂລບໍ່? ເອົາ 2 ໂລ ຫຼາຍ. ໂອ້ຍ ສາວຂາຍນ້ຳງາມໆ ຢູ່ໜ້າຕະຫຼາດ. ແຕງກໍພີ່ນ້ອງເອີຍ ແຕງງາມ. ຂາຍຈະໄດ້ນີ້ບັກແຕງ ແຕງໂລ 15,000. ອ້າວ ເອົາໄປເອົາມາແນວກິນກໍຫຼາຍ ແຕ່ວ່າບໍ່ຈັກຊິຊື້ ໄດ້ບັກແຕງນີ້ເມືອຕຳ ເມືອເບິ່ງຢູ່ບ້ານເຮົາ ແຕ່ວ່າຊິກິນຫຍັງເນາະ ເຮົາຊິເມືອບ້ານ ບັດນີ້ໂບຖາມຢູ່ລົດ ໄປໆ. ເຮົາອອກຈາກຕະຫຼາດແລ້ວ ເຮົາຊິມາແວ່ເບິ່ງລູກກົບນະທຸກຄົນ ບອກຄຳຫຼ້າຢາກໄດ້ລູກກົບໄປລ້ຽງນະ ເຮົາຊິມາແວ່ເບິ່ງນຳເພິ່ນວ່າເພິ່ນຂາຍແນວໃດ ມາເບິ່ງລູກກົບ ລູກຂຽດ. ກົບສ່ຳນີ້ບໍ່? ເພື່ອເບີໜຶ່ງນີ້ແຫຼະ ປະມານຂີດໜຶ່ງ ຂີດ ນີ້ ເຮົາຊິມາຊື້ ພີ່ນ້ອງນີ້ນະ ມາທີ່ຟາມກົບເພິ່ນນະ ກົບຫຼາຍອີ່ຫຼີນະ ບ່າວຄຳຫຼ້າເພິ່ນຊິຊື້ໄປລ້ຽງ ນີ້ ໂຕລະ 1000 ກີບທຸກຄົນເອີຍ. ເປັນຕາຮັກແທ້ ກົບເບິດ ເອີຍ ເອີຍ ໂອ້ ປາໂທ້ ຫຼາຍອີ່ຫຼີ ຟາມກົບເພິ່ນທຸກຄົນ ໜອງກົບເພິ່ນ ງາມອີ່ຫຼີ ບ້າ ລ້ຽງຂາຍອີ່ຫຼີເນາະ ມັນຫຼາຍ. ເລາະເບິ່ງສວນລາວ ສະອອນ ລາວລ້ອມໄວ້ ປ້າ ຜູ້ ມີແຕ່ກົບ ສະອອນເດ້ ໂຕໃຫຍ່ພ້ອມກິນ ປ້າໂທ້ ໂຕນີ້ໂຕໃຫຍ່ພ້ອມກິນແຫຼະທຸກຄົນເອີຍ ນີ້ ສັດດາຊິຊື້ເມືອປົ່ນບໍ່ເນາະ ປ້າໂທ້ ຫຼາຍອີ່ຫຼີ. ລາວແຕ່ສະອອນ ນີ້ ໝາກພິກລາວ ນີ້ຈະເປັນໜອງກົບ ໂອ້ ວາງນີ້ຫົວ ໄປດ່ວນໄປດີ. ກຳລັງຕັກຂຶ້ນມາທຸກຄົນ ທີ່ນັບເອົາ 200 ໂຕ ຊື້ກົບເມືອລ້ຽງ ໃຫຍ່ບໍ່? ພໍແລ້ວ 200 ເຫຼືອອີກ. ເອົາເລີຍໂຕໃຫຍ່ນຳລາວ ນີ້ ນັບ 200 ໂຕ ເພື່ອຊິຄົບສອງ ນັບໃສ່ສອບ ຕອນນີ້ເຮົາກໍມາຮອດເຮືອນແລ້ວນະທຸກຄົນເນາະ. ເຮົາຊິເອົາກົບມາປ່ອຍຢູ່ນີ້ເລີຍ ອ່າງຫີນ ຢູ່ຫຼັງເຮືອນເຮົາ. ຊິລ້ຽງກົບພີ່ນ້ອງເອີຍ. ສານ້ຳຫັ້ນນະເຮີ້ຍ. ຊິສານ້ຳໂຕເກົ່າອອກກ່ອນ ເຮົາຊິປ່ອຍລົງນະທຸກຄົນ. ກົບກໍໄດ້.